ໃນມື້ນີ້ກ່ອນຈະກັບຈາກອັດຕະປື ມາແວ່ຕາດຫົວຄົນ ນີ້ກໍຄືເມືອງສາມັກຄີໄຊເນາະ. ນີ້ກໍຢູ່ໃກ້ໆນ້ຳຕົກຢ່າງສວຍງາມ ແບບອຸດົມຮັ່ງມີ. ເຮົາຈະເບິ່ງນ້ຳຕົກຕະຫຼອດປີ. ອັນນີ້ເນາະ ອັນນີ້ກໍຄືເປັນເສັ້ນທາງໜຶ່ງຂອງພະເຈົ້າໄຊຍະເສດຖາທິລາດ ສະເດັດມາທາງນີ້ເນາະ. ພາບບັນຍາກາດແຕ່ລະໂງ່ນຫີນກໍດີເນາະ ແຕ່ລະອັນນັ້ນກໍດີ ເຮົາຈະເຫັນພາບໃກ້ໆເນາະ ເຫັນມຸມທັງສອງມຸມ ເຫັນມຸມເນາະ. ມີບ້ານພໍ່ແມ່ປະຊາຊົນ ມີຕາດນ້ຳຕົກ. ຮູ້ສຶກວ່າເປັນພາບບັນຍາກາດທີ່ອົບອຸ່ນ ຈົບງາມ ສວຍງາມ ທີ່ເຮົາທ່ານທັງຫຼາຍໄດ້ມາເຫັນມາຊົມນີ້ເນາະ. ຈະນຳພາບຝາກບັນຍາກາດໃຫ້ແກ່ພໍ່ແມ່ປະຊາຊົນໄດ້ເຫັນນຳກັນເນາະ. ພາບບັນຍາກາດໃນນ້ຳຕົກກ່ອນຈາກອັດຕະປື. ອັນນີ້ກໍນ້ຳຕົກໃກ້ໆແຂວງອັດຕະປື. ບັນຍາກາດງາມຫຼາຍ. ເຮົາຈະເຫັນນຳກັນ ເຮົາຈະເຫັນ ຈະຖ່າຍທຳມະຊາດຮອບຕາດນີ້ເນາະ. ກໍມາທ່ຽວຊົມນ້ຳຕົກຕາດ ແລ້ວຈະກັບ ເບິ່ງພາບບັນຍາກາດໄປພ້ອມໆກັນເນາະ. ທາງນີ້ແຫຼະກໍມີໂງ່ນຫີນຫຼາຍ ເປັນຮ່ອງຮອຍປະຫວັດສາດອັນໜຶ່ງເນາະ. ທີ່ນີ້ເນາະ ກໍມີທາງຍ່າງຂຶ້ນ ລຽບໆງ່າຍໆ ທາງສະບາຍ. ກຳລັງໄປ ຮູ້ສຶກວ່າບໍລິເວນນີ້ກໍເປັນທຳມະຊາດ ທີ່ວ່າຄົນມາທ່ອງທ່ຽວກໍບໍ່ຫຼາຍ. ໜ້າຈະວ່າໃຜສົນໃຈຈະມາແຫຼ່ງທ່ອງທ່ຽວນີ້ກໍດີນະ. ອັນນີ້ຄືໝາກຂີ້ຫີນຢູ່ໃນກົກໄມ້ເນາະ. ທາງຍ່າງກັບນີ້ກໍເປັນພາບທຳມະຊາດ. ໝາກໄມ້ທຳມະຊາດ. ນີ້ຄືອາຈານຫຼ້າທ່ອງທ່ຽວເນາະ. ກໍຕາມຈະໄປເບິ່ງນ້ຳຕົກນີ້ກໍພາບບັນຍາກາດງາມ. ອັນນີ້ບ່ອນນັ່ງຊົມທຳມະຊາດ. ໃນມື້ນີ້ກໍຝົນຕົກລິນໜ້ອຍໜຶ່ງເນາະ. ເຮົາທ່ຽວດົງທ່ຽວປ່າ ກໍມີຮູບປັ້ນ ຮູບໃສ່ໄມ້ເນາະ. ອັນນີ້ຄືກັນ ກໍເຫັນວ່າຍິ້ມແຍ້ມ ຍິ້ມແຍ້ມ. ນີ້ທາງກັບ ທ່ຽວກັບງ່າໄມ້ຫັກເນາະ. ເຮົາກໍຄ່ອຍໄປໂດຍເສັ້ນທາງງົດເວັ້ນ ລີບເວັ້ນຂຶ້ນມາທາງພີ້ ຈານລະ ພີ້. ໂອ້ ພາບບັນຍາກາດສຸດຍອດ ອອກຕົນຍາດໂຍມ ທີ່ເຫັນນຳກັນ ເປັນແຫຼ່ງທ່ອງທ່ຽວທີ່ດີຫຼາຍ. ກໍຈະມີຄົນມາອ້ອມຮອບໃນນີ້ ຕຸງຕິງ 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 ນີ້ ນີ້ ກະທາງຍ່າງກັບ. ພາບໄປພຸ້ນ ລົງໄປແຕ່ພຸ້ນກໍມີເນາະ ທາງ ຫົນທາງໄປທ່ຽວປ່າ ທ່ຽວດົງທ່ຽວປ່າອັນນີ້ເນາະ. ແຕ່ໃນມື້ນີ້ເຮົາກໍຈະໄດ້ກັບກ່ອນເນາະ. ໃນຂະນະນີ້ກໍເບິ່ງຂົວ ຂົວໄມ້ຍ່າງເລາະ ກໍຮູ້ສຶກວ່າສຽວໆໜ້ອຍໜຶ່ງເນາະ. ເຂົ້າກ່ອນຈະລະ ຂະນ້ອຍຍ່າງກ່ອນ ດຽວໃຫ້ອາຈານຍ່າງຕາມຫຼັງ ຄ່ອຍໆໄປ ເພື່ອໃຫ້ບັນຍາກາດມັນ ເຮົາທ່ຽວໄປທາງນີ້ເນາະ. ນີ້ຈັ່ງລະ ຍ່າງໄປ. ໃນການທ່ອງທ່ຽວທຳມະຊາດ. ເຮົາກໍເຫັນງາມຫຼາຍພາບແຖວນີ້ ເປັນບັນຍາກາດທີ່ເຮົາຍ່າງຄ່ອຍໆໄປເນາະ ທີ່ເຫັນນຳກັນ. ພາບຄັກຫຼາຍ. ໂອ້ ສຸດຍອດ ສຸດຍອດເລີຍ. ຫາບັນຍາກາດໃສບໍ່ໄດ້ອີກແລ້ວ ໃນສະຖານທີ່ນີ້ເນາະ. ນີ້ກໍຢູ່ທາງລຸ່ມກໍມີນ້ຳຕົກ ຄ່ອຍໆໄປເບິ່ງນ້ຳຕົກທີ່ວ່າເປັນສາຍເປັນສາຍ ແຕ່ວ່າໃຫຍ່ຢູ່ທາງຫຼັງພຸ້ນ. ມີນ້ຳຕົກເນາະ ມາເບິ່ງນຳກັນ. ພາບບັນຍາກາດນ້ຳຕົກ ນ້ຳໄຫຼສວາດ ສວາດ ສວາດ. ໃນຂະນະນີ້ກໍຝົນຕົກລິນເລັກໆນ້ອຍໆເນາະ ເຮັດໃຫ້ບັນຍາກາດຂອງເຮົານັ້ນເນາະ ກຳລັງໄດ້ອິນ ກໍວ່າໄດ້ຄລາສສິກໄປກັບການທ່ອງທ່ຽວທຳມະຊາດ ແຕ່ລະມຸມມອງ. ເຮົາຮູ້ສຶກວ່າໄປເລື້ອຍໆເນາະ. ກໍມີບ້ານພັກ ມີບັງກະໂລເນາະ ບັງກະໂລເຂົ້າບ້ານພັກ ນ້ຳຕົກຕາດຫົວຄົນ ຄັກຫຼາຍ. ນີ້ຄືພາບບັນຍາກາດນ້ຳຕົກສາຂານ້ອຍໆເນາະ ເຮົາໄປເບິ່ງຕົວໃຫຍ່ຮະ. ເພິ່ນເຮັດແບບລຽບງ່າຍສະບາຍ. ບັນຍາກາດຄັກໆໆ. ຄືຕົວເມືອງປາກຊ່ອງໃນເວລານີ້ ໃນການເດີນທາງກັບຈາກອັດຕະປື ກໍໄດ້ຜ່ານເມືອງປາກຊ່ອງ ຮູ້ສຶກວ່າໝອກລົງຫຼາຍ. ເວລາໃນຂະນະນີ້ກໍ 2 ໂມງເຄິ່ງ 2 ໂມງເຄິ່ງຕອນເຊົ້າ ຕອນບ່າຍ ເຮົາຈະເຫັນພາບນຳກັນ. ຮູ້ສຶກວ່າມື້ນີ້ສ່ຳເປັນ ສ່ຳເດືອນ 1 ເດືອນ 2 ລົດແລ່ນນີ້ຢູ່ໃກ້ໆ ອາດຈະບໍ່ເຫັນເນາະ. ດັ່ງນັ້ນຈະວ່າເປັນພາບບັນຍາກາດທີ່ອຸດົມສົມບູນ ຊື່ນອົກຊື່ນໃຈ ເຫັນພາບບັນຍາກາດ ເຫັນທັງບ້ານທັງເຮືອນກໍດີ. ດັ່ງນັ້ນຝາກໃຫ້ທຸກທ່ານທຸກຄົນໄດ້ຊົມເນາະ ເພາະວ່າເຫັນພາບນີ້ມືດ ເບິ່ງໄລຍະໄກບໍ່ໄດ້. ນີ້ຈັ່ງມື້ນີ້ກໍວັນທີ 1 ເດືອນ 8 ປີ 2020 ກັບຈາກອັດຕະປື ຫຼັງຈາກໄປຮ່ວມງານສົ່ງພະບໍລົມຮູບຂອງພະເຈົ້າໄຊຍະເສດຖາທິລາດ ຮ່ວມນຳຄະນະພະອາຈານໃຫຍ່ເພິ່ນ. ການບໍ່ເຫັນອີ່ຫຍັງເວີຍ. ບໍລົມຮູບເໝືອນຂອງພະເຈົ້າໄຊຍະເສດຖາທິລາດ ເຖິງສະຖານທີ່ແລ້ວ ມ່ວນມະຫາຊົນ. ຮູບເໝືອນຂອງພະເຈົ້າໄຊຍະເສດຖາທິລາດ ກັບລົດອັນທີ່ບັນຈຸຊ້າງເຜືອກມົງຄົນ ເອົາເຂົ້າມາໃກ້ໃນບໍລິເວນລົດເຄນໃຫຍ່ ເພື່ອຈະໄດ້ເປັນບ່ອນຍົກຂຶ້ນສູ່ແທ່ນ. ສຳລັບລົດທີ່ບັນຈຸພະພຸດທະຮູບເນາະ ຈອດໄວ້ທາງຂ້າງກ່ອນ ບໍ່ເປັນຫຍັງ ເພາະວ່າຍັງບໍ່ທັນໄດ້ເອົາລົງຕອນນີ້ເນາະ. ໃນຂະນະນີ້ ຊາວນະຄອນປາກເຊ ແຂວງຈຳປາສັກ ນຳໂດຍຝ່າຍຄາລະວາດ ກໍມີພະນະທ່ານເຈົ້າແຂວງແຂວງຈຳປາສັກ ພ້ອມດ້ວຍການນຳພັກລັດຂັ້ນສູນກາງ ມາຮ່ວມບຳເພັນກຸສົນທີ່ວັດຫຼວງປາກເຊໃນສະຖານທີ່ນີ້. ດ້ານນັ້ນເຮົາຈະເຫັນນຳກັນ ພໍ່ແມ່ປະຊາຊົນມາກໜ້າຫຼາຍຕາ ຕົກປະມານ 200,000 ກວ່າທ່ານ ເຕັມທັງວັດ ແລະ ນອກວັດ ຕ້ອນຮັບຂະບວນແຫ່ພະເຈົ້າໄຊຍະເສດຖາທິລາດເຈົ້າ ໄດ້ມາຈາກນະຄອນຫຼວງວຽງຈັນ ແລະ ເຮົາເຫັນນຳກັນ ໃນຂະນະນີ້ກຳລັງກ່າວຄຳຖວາຍວັດຖຸທານຈະຕຸປັດໄຈ ທ່ານເຈົ້າແຂວງຄືທ່ານປະລິນຍາເອກ ວິໄລວົງ ບຸດດາຄຳ ແລະ ກໍມີທາງຝ່າຍສົງ ກໍມີພະເດດພະຄຸນອົງພະພະແກ້ວມະຫາສຸເມທາທິບໍດີ ມະຫາບຸນມາ ສີມາພົມ ອົງຮັກສາການປະທານສູນກາງອົງການສາສະໜາສຳພັນແຫ່ງ ສປປ ລາວ ໄດ້ນຳພາຄະນະສົງ ເຈົ້າຄະນະແຂວງຈຳປາສັກ ພ້ອມດ້ວຍອົງຄະນະໂຍມ ພ້ອມດ້ວຍພະສົງສາມະເນນທັງຫຼາຍທັງປວງ.